ລາວເປັນເທບໂຮງໝໍ ລາວພໍດີ ເຂົ້າງ່າຍ ນ້ອງລາເວົ້າ ອັນນີ້ມັນມີລູກສາວຂອງພໍ່ເຖົ້າຍາມຂອງບໍລິສັດຫັ້ນ ເປັນ ລາວກິນລາວໄດ້ຜົນ ລາວແນະນຳ ລາວມາກິນນັ້ນ ລາວບໍ່ໄດ້ໄປໂຮງໝໍ ໂຮງໝໍຈຸດສຸມລາວໃສ່ໄປໄດ້ ລາວເປັນປະຈຳເດືອນແຕ່ເທື່ອຕ້ອງໄດ້ໄປສັກຢາ. ຫຼັງຈາກນັ້ນໄປແລ້ວ ລາວຍັງເຫຼືອໜ້ອຍໜຶ່ງຂອງລູກສາວລາວກິນ ແລ້ວລາວຢາມັນຍັງກິນ ຊິມເບິ່ງດູ ຊິມແລ້ວລາວວ່າ ໂອ້ ມັນ ໂອ້ ສົ້ມແທ້ລາວວ່າ ຄັນຄົນກິນປ່ວຍກໍຕາຍ ຖອກທ້ອງຕາຍແລ້ວລາວວ່າຊີ້ນະ. ແຕ່ລາວກິນຈອກໜຶ່ງໄປ ຕື່ນເຊົ້າມາລາວກໍຮູ້ສຶກວ່າລາວຕ່າງໆໜ້ອຍໜຶ່ງເນາະ. ລາວລະຍັງອີກໜ້ອຍໜຶ່ງ ມາໃຫ້ກູກິນອີກດູ ຊັ້ນລູກລາວ ລູກສາວລາວກິນ ແຕ່ວ່າຢາຂວດນັ້ນລາວສະເໝີແລ້ວ ພໍດີລູກສາວລາວກິນແລ້ວ ແລ້ວກະມັນຮູ້ສຶກຕ່າງໆ ລາວເບົາ ເບົາ ເບົາຫຼາຍໆ ຄັ້ງໜ້ອຍໜຶ່ງ ລາວຮູ້ສຶກວ່າໝົດບາດນີ້ ໝົດແລ້ວ ບັງເອີນເບິດແລ້ວ ລາວຢາກກິນແລ້ວບໍ່ມີ ບາດນີ້ເງິນຊື້ລາວກໍບໍ່ມີເນາະ. ແລ້ວລາວເອົາໄກ່ມາໃຫ້ນ້ອງໂຕໜຶ່ງ ໄກ່ກໍໂຕ 25 ພັນ. ເອົາ ໃຫ້ຜົວລອງເບິ່ງ ເອົາບຸນຫັ້ນນະ ໄກ່ກໍ 25 ພັນກໍບໍ່ພໍ ໄກ່ບໍ່ພໍ 25 ພັນ ລາວກໍຍັງໄປ ກະຢາບໍ່ເປັນຫຍັງ ລາຄາຢາກໍ 50 ພັນ ນ້ອງຂາຍໄປພຸ້ນ 50 ພັນ ຊຸດນັ້ນເຂົາກໍເອົາ ເພາະວ່າເອົາໄວ້ເນາະ ໂດຍ 50 ບໍ່ພໍແລ້ວ ຫາກົບມາໃຫ້ ກົບກໍໄດ້ຖົງ 10 ພັນນີ້ແຫຼະເນາະ ກົບກໍ 2 ໂລ ຍັງບໍ່ພໍຄ່າຢາ. ບາດນັ້ນນະ ເອົາກະເຫາະ ເອົາກະແຕມາໃຫ້ອີກສອງໂຕ ມັນ ຢາຖ້າເລີຍ ພໍດີ ພໍດີ ພໍອັນຄ່າຢາ ອັນນັ້ນເຂົາຜົວເດ້ ອັນນີ້ແບບເຮົາໄດ້ບຸນ ຫຼັງຈາກລາວກິນແລ້ວ ລັ່ນ ບາດນີ້ລັ່ນແລ້ວ ເຊວຍ່ຽວ ແລ້ວຍັງຮູ້ສຶກມັນໂຍກລົງມາ ແລ້ວກໍຕໍ່ມາລາວຈັ່ງກິນໝົດ ແລ້ວກໍຮູ້ສຶກເບົາໂຕ ແລ້ວກໍຖ່າຍເບົາຫຼາຍ ເບົາຫຼາຍໆ ແລ້ວແຫ້ວລົງມາ ແລ້ວຈາກໄຂ່ຈາກບວມນີ້ແຫ້ວ ຮູ້ສຶກມີແຮງໜ້ອຍໜຶ່ງ. ແລ້ວລາວໃຫ້ເມຍລາວໄປໝົດ ແລ້ວລາວໄປເອົາມາອີກ ເອົາມາອີກ ຍັງບໍ່ມີເງິນ ເອົາເປັດໂຕໜຶ່ງ ບາດນີ້ເປັດມາໃຫ້ໂຕໜຶ່ງ ກໍພໍດີຈຸບຄ່າເປັດຫັ້ນລະ ແລ້ວລາວກິນແລ້ວລາວມີແຮງແຫ້ວລົງ ແລ້ວກໍຮູ້ສຶກຢາກໄປ ບາດນີ້ຈາກລາວນັ່ງຢູ່ຕັ່ງ ຕອນລາວໄປລາວນັ່ງໃສ່ຢາກຫຼັບ ແລ້ວບາດນີ້ລາວກໍຮູ້ສຶກລາວບໍ່ຢາກຢູ່ເຮືອນແລ້ວ ບາດນີ້ລາວຢາກໄປນາ ໄປໃສ່ກະແຕັດໄປຫຍັງອີ່ຫຍັງລາວລະ ຮູ້ສຶກເບົາ ແລ້ວກໍກິນເບິດຂວດທີສອງ ແລ້ວໄປນາໄປຫຍັງໄດ້ແຂງແຮງ ສ່ຳຊື້ຊີວິດໃໝ່ລະ ລາວແທ້ຄັນຊື້ມີແຕ່ເງິນແສນກີບ ເອົານຳນ້ອງນັ້ນໄປ ຄົນບ້ານຂວາງຜູ້ໂທຫາອ້າຍຄືທີ່ນັ້ນລະ ຜູ້ນັ້ນລະ ແລ້ວເລີຍວ່າດີຍ້ອນຢາສອງຂວດເດ້ ສ່ຳຊື້ຊີວິດໃໝ່ ຈາກພີ່ນ້ອງເຝົ້າເຕັມເຮືອນ ແລ້ວລາວເບິດສະພາບນັ່ງ ແລ້ວລາວ ບ້ານດົງຂວາງ ລາວກິນຢາ ບ້ານດົງຂວາງ ກິໂລແມັດທີ 78 ຈາກທາງເລກ 10 ນີ້ ເມືອງວິລະເນາະ ເມືອງອັນ ອັດສະພອນ ເມືອງອັດສະພອນ ເມືອງອັດສະພອນ ບ້ານດົງຂວາງ ບ້ານດົງຂວາງ ແລ້ວທີນີ້ລາວ ແລ້ວກະແຂງແຮງ ຊ່ວງນ້ອງຊິມາຫຼັງໆມານີ້ ພໍດີນ້ອງສຳຫຼວດກາຍເພິ່ນເຂົ້າມາ ລາວກໍໄປໄຮ່ໄປນາສະບາຍ ລາວ ຊື່ຫຍັງ? ຊື່ພໍ່ເຖົ້າອີ່ຫຍັງ ນ້ອງຍັງຊິຖາມ ເຮົາບໍ່ຈື່ຊື່ເພິ່ນ ແຕ່ວ່າຮູ້ຈັກແຕ່ຊື່ລູກສາວລາວ ລູກສາວລາວ ເບີໂທເບີຫຍັງກໍມີ ເບີໂທລູກສາວລາວກໍມີເລີຍ. ລາວລະໄຄລະຮອດເມຍເພິ່ນກໍ ໂອ້ ດີໃຈ ຖາມເປັນຈັ່ງໃດ ຊັ້ນວຽກບ້ານວຽກເຮືອນ ໂອ້ ໄດ້ສອງວ່າຊັ້ນ ໂອ້ ສ່ຳບໍ່ດີແທ້ລາວ ສ່ຳ ໂອ້ຍ ບໍ່ຕາຍແລ້ວລາວວ່າ ປານ ຄັນຊິວ່າປານການວ່າເກີດຄັ້ງທີສອງ ແມ່ນລະ ສ່ຳຊື້ຊີວິດ ຍ້ອນເປັດໂຕໜຶ່ງ ໄກ່ໂຕໜຶ່ງ ກົບແດ່ ແລ້ວກໍກະແຕແດ່ ຈັ່ງພໍຄ່າຢາ ແລະສາມາດຟື້ນຊີວິດລາວເລີຍ ໄດ້ແບບວ່າເກີດໃໝ່ວ່າຊັ້ນຊະ ຈາກພະຍາດເດ້. ອັນນີ້ແມ່ນເຫັນໄດ້ຢູ່ສຳລັບຄົນປ່ວຍ. ແລ້ວຫຼັງໆ ອັນເປັນລູກສາວລາວນີ້ໂທຫາວ່າສັ່ງນ້ອງເອົາເມືອນີ້ກໍຊິວ່າ ເພິ່ນຊິເມືອເອົາ ມາເອົາຢູ່ບ້ານເດື່ອ ທາງ 10 ກິໂລແມັດ ຈາກກາຍເຊໂນມາຫັ້ນ ເພິ່ນວ່າຊິລົງມາເອົາ ນ້ອງວ່ານ້ອງບໍ່ໄດ້ຂຶ້ນໄປ ຄັນມາລະຊິໄດ້ໄປພຸ້ນ ລະຊິສັ່ງ ລະຊິເອົາມາໃຫ້ ວ່າຊັ້ນນະ. ເຂົາສັ່ງຫ້າ ເພິ່ນຈະໄດ້ຫ້າຂວດ ຫົກຂວດນີ້ນະ. ແລ້ວດຽວນີ້ມີຄົນເປັນມະເຮັງ ລາວວ່າພີ່ນ້ອງນ້ອງສາວ ແລ້ວຍາດພີ່ນ້ອງກັນນະ ເປັນມະເຮັງ ແລ້ວກໍ ຂັ້ນໃດລະມະເຮັງ? ຈັກ ເຮົາກໍບໍ່ຮູ້ ແຕ່ວ່າຮູ້ສຶກເປັນພະຍາດມະເຮັງນະ ເມື່ອຍລຸກບໍ່ໄດ້ເນາະ. ພາຍຫຼັງລາວຕະກີ້ນ້ອງສົ່ງໄປພຸ້ນ ຮັກດົນແລ້ວ ນ້ອງໄປປະ ນ້ອງເອົາໄປຕອນນັ້ນ ຢານ້ອງຫຍັງແລ້ວ ນ້ອງໄປປະຢູ່ພຸ້ນ ປະແລ້ວບໍ່ໄດ້ມາເອົາໄດ້ເປັນຢາ ຮອດເທົ່າໃດ 10 ປາຍກວ່າພຸ້ນນະ ໃຫ້ເຂົາເຈົ້າ ເຂດນັ້ນແຫຼະ ເຂົາເຈົ້າຂາຍໃຫ້ ໃຫ້ປົວທາງນັ້ນພຸ້ນນະ. ກໍເລີຍວ່າເພິ່ນລະສັ່ງອີກ ດຽວນີ້ວ່າເຂົາເຈົ້າພາຍຫຼັງກິນ